ທັກທາຍສະບາຍດີຍາມເຊົ້າທຸກຄົນ. ອັນນີ້ໂອກໍອອກມາເຝົ້າໄກ່ເນາະ ມື້ນີ້ກະຄືເກົ່າຄືເດີມ. ກະດົນແລ້ວເນາະ ບໍ່ໄດ້ເຮັດຄລິບອັນນີ້ເນາະ. ດຽວໄປຕິດຕາມນຳກັນທຸກຄົນ ວ່າຊິມີໂຕຄັນຫຼືບໍ່ເນາະ. ມື້ນີ້ກະລຸຍດ່ຽວໄປທຸກຄົນ ເພາະວ່າໄດ້ຍິນສຽງຄັນຢູ່ທາງນັ້ນໂຕໜຶ່ງ. ດຽວໄປຕິດຕາມນຳກັນວ່າມັນຊິເຂົ້າຫຼືບໍ່. ຍິງບໍ່ຖືກນະທຸກຄົນເນາະ ມັນໄກໂພດ ປືນກໍບໍ່ແມ່ນນະ. ຈັກຜູ້ເຂົາ ມີກໍແມ່ນກໍມານຳຫຼັງເນາະ ທາງຫຼັງ. ໂອ້ ເສຍດາຍ. ດຽວໄປເບິ່ງຕໍ່ຄົນຕໍ່ໄປທຸກຄົນ. ທຸກຄົນ ກໍມາສະຫຼຸບຜົນງານການອອກໝາຍຂອງໂອມື້ນີ້ເນາະ. ໃນການຕໍ່ໄກ່ກໍຖືວ່າແຫ້ວເນາະມື້ນີ້ ບໍ່ໝານເລີຍມື້ນີ້. ໂອ້ຍ ເສຍດາຍເນາະ ຕໍ່ກໍຕໍ່ເຂົ້າຢູ່ເນາະ ຄອນແລກ ມີໄກ່ຜູ້ເຂົ້າມາ ແຕ່ເສຍດາຍຍິງບໍ່ຖືກ. ໄລຍະມັນກໍໄກເຕີບເນາະ ເກືອບ 20 ແມັດ. ຍິງປືນລູກແມັກເນາະ ມັນບໍ່ຖືກ. ໂອ້ ເສຍດາຍແຮງເລີຍ ໄກ່ຜູ້ເນາະ ສີເຫຼືອງງາມໆ ມັນກໍເຂົ້າສອງໂຕມື້ນີ້ເນາະ. ຄອນແລກນັ້ນເຂົ້າເທິງຕົວແມ່ຕົວຜູ້ ຕົວແມ່ດັນເຂົ້າມາທາງຫຼັງ ໂອ້ ກໍບໍ່ໄດ້ຍິງເລີຍ. ຍິງເອົາຕົວຜູ້ ດັນບໍ່ຖືກອີກ. ໂອ້ຍ ຄອນທີສອງກໍມັນຄັນຢູ່ ແຕ່ມັນບໍ່ເຂົ້າ. ໂອ້ ກໍຕໍ່ເກືອບ 30 ນາທີເນາະ ມັນກໍຄອນທີສອງ ງຽບກິບເລີຍ. ກໍເລີຍກໍອອກມາ ເພາະວ່າມັນບໍ່ມີສຽງໄກ່ຄັນນັ້ນເລີຍເນາະ. ຕອນນີ້ກໍປະມານ 8 ໂມງເຄິ່ງ ຊິກັບມາເຮືອນເນາະ. ໂອ້ ຊິປິດຄລິບສ່ຳນີ້ເນາະທຸກຄົນ. ກໍຝາກທຸກຄົນກົດຕິດຕາມຊ່ອງແດ່ເນາະ. ບາຍບາຍນະທຸກຄົນ ບາຍ.